ກໍຖືວ່າເປີດພາບມາມື້ນີ້ກໍມາຢູ່ບ້ານເອື້ອຍວັນເພິ່ນເດີພີ່ນ້ອງເອີຍ. ກໍພໍດີວ່ານີ້ແຫຼະ ຈະມາຄຸຍເລື່ອງຄ່າສ້າງ ແລະກະມາເບິ່ງສະຖານທີ່ບ່ອນຈະຕັ້ງບ້ານຫຼັງໃໝ່ໃຫ້ທາງເອື້ອຍວັນເນາະ. ກໍຄືບ້ານຫຼັງນີ້ນະ ສິ່ງໃດທີ່ມັນເອົາໄດ້ກໍຈະ ຫຼືວ່າອຸປະກອນສິ່ງໃດທີ່ຍັງສາມາດນຳໃຊ້ໄດ້ ເຮົາກໍຈະມ້າງເອົາເນາະ. ດຽວໃຫ້ເບິ່ງຫ້ອງນ້ຳ ກໍຄືຫ້ອງນ້ຳນີ້ກໍນີ້ແຫຼະພີ່ນ້ອງເອີຍ ບໍ່ມີຫຼັງຄາ ຫຼັງຄາມັນນະ ມັນອອກແລ້ວເນາະ. ດຽວໃຫ້ FC ເບິ່ງກ່ອນ ນີ້ແຫຼະ ກໍບໍ່ມີພີສັງດອກເນາະ. ຖືວ່າໄມ້ອີ່ຫຍັງຕ່າງໆນີ້ກໍດອກເບິດແລ້ວ ຜຸຜຸຍເບິດແລ້ວ. ສິ່ງທີ່ເອົາໄດ້ຕອນນີ້ກໍມີແຕ່ວ່າສັງກະສີ ຖ້າວ່າສົມມຸດເອົາໄດ້ຫັ້ນນະ ແລ້ວກໍເສົາ ສົມມຸດວ່າເຮົາທັບເອົາເນາະ ແຕ່ວ່າເວລາທັບມັນກໍຈະລຳບາກນັ້ນແຫຼະ ມັນກໍເປັນປູນຫັ້ນນະ ແລ້ວກໍມີນ້ຳບາດານເນາະ. ເຊິ່ງແມ່ນວ່າບ່ອນຈະໄປຕັ້ງນີ້ກໍ ໂອ້ ຖືວ່າໄກເຕີບເລີຍພີ່ນ້ອງ ພຸ້ນ ປະມານເກືອບໆ 100 ແມັດພຸ້ນເລີຍເນາະ ຢູ່ລຸ່ມພຸ້ນແຫຼະ. ແລ້ວທີນີ້ FC ກໍຄອມເມັນມາວ່າ ໂອ້ ຖ້າສົມມຸດວ່າຕັ້ງຢູ່ພຸ້ນແລ້ວ ເຂົ້າຫ້ອງນ້ຳຢູ່ພີ້ ອາບນ້ຳຢູ່ພີ້ ມັນຊິບໍ່ລຳບາກເກີນໄປບໍ່ເນາະ. ອັນນີ້ກໍມີແຕ່ວ່າຟັງໄປ ຫຼືວ່າລໍໄປນະພີ່ນ້ອງເນາະ. ບາງທີແລ້ວເຮືອນແລ້ວຊານ ມີຜູ້ຫຼັກຜູ້ໃຫຍ່ເພິ່ນຢາກເຈາະນ້ຳບາດານໃຫ້ໃໝ່ ຫຼືວ່າເຮັດຫ້ອງນ້ຳໃຫ້ໃໝ່ກໍມີເນາະ. ຄືຫ້ອງນ້ຳນີ້ມັນກໍບໍ່ໄດ້ມີອີ່ຫຍັງມາກມາຍເນາະພີ່ນ້ອງ ມັນກໍແບບວ່າມັນເພແລ້ວຫັ້ນນະ. ດຽວໄປເບິ່ງບ່ອນຈະຕັ້ງເສົາ ຫຼືວ່າບ່ອນຈະຕັ້ງເຮືອນຕັ້ງຊານເນາະ ແລ້ວກໍຄຸຍຄ່າສ້າງນັ້ນແຫຼະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນ ອີກແລ້ວ. ເອົ້າ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງເອື້ອຍວັນເພິ່ນເດີພີ່ນ້ອງເອີຍ. ກະເຊິ່ງມື້ກ່ອນໆ ກະເຫັນທາງບ່າວລາວເພິ່ນນະ ພາທາງເອື້ອຍວັນນະໄປຫາໝໍ ຫຼືວ່າໄປໂຮງໝໍຕາຫັ້ນແຫຼະເນາະ. ແຕ່ຫຼັງຈາກທີ່ໄປໂຮງໝໍຕາແລ້ວກະບໍ່ສາມາດຈະຮັກສາໄດ້ຫັ້ນແຫຼະເນາະ. ຄັນຊິເວົ້າງ່າຍໆ ກະມັນດົນເກີນໄປເນາະ ແລະກະເຮັດໃຫ້ການຮັກສານີ້ຮັກສາບໍ່ໄດ້ເນາະ. ກະມີແຕ່ວ່າຫຼັງຈາກນີ້ກະປ່ອຍໄປຕາມທຳມະຊາດນັ້ນແຫຼະເນາະພີ່ນ້ອງເນາະ. ກະມີແຕ່ວ່າຖ້າວ່າອາຍຸຫຼາຍຂຶ້ນຫຼາຍຂຶ້ນ ມັນກະຈະບໍ່ເຫັນລົງເລື້ອຍໆເນາະ. ແຕ່ວ່າຕອນນີ້ກະເຫັນຢູ່ພໍພາງໆເນາະ ພໍໄປໄດ້ ເວົ້າງ່າຍກະໄດ້. ກະມີແຕ່ວ່າພຸ້ນແຫຼະ ລໍທາງລູກທາງເຕົ້າລາວໃຫຍ່ພຸ້ນແຫຼະ ກະຊິໄດ້ອາໄສທາງລູກທາງເຕົ້າເບິ່ງເນາະ. ແຕ່ກ່ອນກະຢູ່ກັບທາງຜົວ ທາງຜົວກະຕາບໍ່ເຫັນຮຸ່ງຄືກັນເນາະ. ຜົວກະບໍ່ຢູ່ແລ້ວ ກະເຫຼືອແຕ່ວ່າກັບລາວສອງຄົນເນາະ ເຫຼືອແຕ່ລູກກັບແມ່ ເວົ້າງ່າຍກະໄດ້ເນາະ. ພໍດີວ່າຫຼັງຈາກທີ່ເດີນທາງມາມື້ນີ້ ກະພໍດີວ່າໄດ້ມີໂອກາດເດີນທາງມາກັບບ່າວລາວເພິ່ນອີກຄືເກົ່າເນາະ. ກະນີ້ແຫຼະ ຈະມາເບິ່ງບ່ອນຕັ້ງເຮືອນຕັ້ງຊານໃຫ້ທາງເອື້ອຍວັນລາວເນາະ ແລະກະມາຄິດໄລ່ໄມ້ນຳແດ່ເນາະ. ກະຫຼັງຈາກທີ່ວ່າຈະຍ້າຍເຮືອນຂອງເອື້ອຍວັນ ຍ້າຍແຕ່ນີ້ລົງໄປພຸ້ນ ແລະໃຫ້ລາວກັບມາເຂົ້າຫ້ອງນ້ຳ ຫຼືວ່າມາອາບນ້ຳຢູ່ພີ້ເນາະ. ກະມີ FC ຫຼາຍໆຄົນເພິ່ນກະບໍ່ຄ່ອຍພ້ອມປານໃດເນາະ. ແຕ່ກະມັນກະຈຳເປັນຫັ້ນແຫຼະພີ່ນ້ອງ ເຮົາກໍຕ້ອງໃຫ້ລາວໄປຢູ່ໃກ້ຍາດຕິພີ່ນ້ອງທາງຝ່າຍຜົວລາວເນາະ. ຖ້າວ່າຢູ່ໄກຈັ່ງຊີ້ກະແມ່ນຢູ່ເນາະພີ່ນ້ອງ ມັນກະໄດ້ນະ ແຕ່ວ່າເວລາທີ່ເຈັບເປັນເອັນອຸ່ນຂຶ້ນມາ ມັນກະບໍ່ມີຄົນຮູ້ນຳກັນເນາະ. ແຕ່ວ່າອັນນັ້ນຢູ່ໃກ້ກັນກະຍັງວ່າເອີ້ນໃສ່ກັນໄດ້ເນາະ. ກະມີແຕ່ວ່າເລື່ອງຫ້ອງນ້ຳຫ້ອງໃນ ຍົກຕົວຢ່າງແບບວ່າ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຂົ້າມາ ກະອາດຈະໄດ້ເຮັດຢູ່ບ່ອນຕັ້ງບ້ານໃໝ່ໃຫ້ລາວພຸ້ນແຫຼະເນາະ. ກະຄືການສ້າງບ້ານນີ້ກະບໍ່ໄດ້ເຮັດໃຫຍ່ເນາະພີ່ນ້ອງ. ທາງບ່າວລາວເພິ່ນກະໄດ້ເວົ້າສູ່ບ່າວແອນຟັງແລ້ວວ່າເຮັດປະມານ 4 ຄູນ 5 ເນາະ. 4 ຄູນ 5 ກະໜ້າຈະເປັນແບບດຽວກັນນີ້ແຫຼະ ມີບ່ອນນອນ ແລ້ວກະມີໂຊນບ່ອນນັ່ງແບບເກົ່ານີ້ແຫຼະເນາະ. ຄືຫ້ອງນ້ຳມັນກະບໍ່ໄດ້ມີອີ່ຫຍັງຫຼາຍດອກພີ່ນ້ອງ ມີແຕ່ວ່າສັງກະສີເນາະ ໂຕນີ້ສັງກະສີໄດ້ລະ ຫຼັງຄາມັນກະອອກແລ້ວຫັ້ນນະ. ແຕ່ວ່າມັນຊິແພງກະໂຕນ້ຳບາດານ ຍົກຕົວຢ່າງວ່າເຮົາເຈາະໃໝ່ຫັ້ນນະເນາະ ກະປະມານຈັກ 8,000 ບາດເນາະພີ່ນ້ອງເນາະ. 8,000 ບາດ ບໍ່ລວມຄ່າເພິ່ນເອົານ້ຳເອົາໃນມາສົ່ງໃຫ້ເຮົານັ້ນແຫຼະເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ຄອຍຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລ ຄອຍກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນສະເໝີມາ. ຈັ່ງໃດກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ທີ່ເຂົ້າມາຕິດຕາມຮັບຊົມຄລິບ ຂໍໃຫ້ ເພິ່ນຈົ່ງຢູ່ດີມີແຮງເດີພີ່ນ້ອງເອີຍ. ເອົາ ຄັນຊັ້ນກໍເຂົ້າໄປຫາທາງເອື້ອຍວັນເພິ່ນ ແລ້ວກໍຫຼັງຈາກນັ້ນກໍຈະໄປເບິ່ງພື້ນທີ່ບ່ອນຈະຕັ້ງບ້ານ ແລ້ວກໍກິນໄລ່ໄມ້ຫັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ກະທ່ອມຫຼັງເກົ່າເພິ່ນເນາະ. ສິ່ງໃດທີ່ມັນຍັງເອົາໄດ້ກະຍັງຊິໄດ້ເອົາເນາະ, ສິ່ງໃດທີ່ມັນເອົາບໍ່ໄດ້ກະບໍ່ໄດ້ເອົາ. ແຕ່ເປັນພວກສັງກະສີນີ້ ຍົກຕົວຢ່າງວ່າ ຖ້າວ່າມັນໄດ້ ເຮົາກະເອົາໄປເຮັດຂີ້ໄຟເພິ່ນບໍ່ ຫຼືວ່າເຮັດຝາແອ້ມຫ້ອງນ້ຳເນາະ. ດຽວບ່າວແອນຈະພາໄປເບິ່ງຫ້ອງນ້ຳເພິ່ນກ່ອນເນາະ ກ່ອນຈະຂຶ້ນໄປຫາເພິ່ນເນາະ. ອັນນີ້ຈະເປັນນ້ຳບາດານເນາະ ນ້ຳບາດານ ແລ້ວກະຫ້ອງນ້ຳ ຄືຫ້ອງນ້ຳນີ້ກະບໍ່ມີແລ້ວ ຫຼັງຄາມັນເນາະພີ່ນ້ອງ ເພາະວ່າມັນຫຼຸດອອກແລ້ວເດ້ ຝົນຕົກແຮງ ພາຍຸເຂົ້າແລ້ວມັນຫຼຸດອອກ. ດຽວໄຂເບິ່ງກ່ອນ ມັນກະບໍ່ໄດ້ມີຫຍັງໃດ ຫຼັງຈາກໄຂເບິ່ງກະໄດ້. ອັນເດ ມັນກະບໍ່ໄດ້ມີອີ່ຫຍັງດອກ ມີແຕ່ໂຖສ້ວມນີ້ແຫຼະ. ແຕ່ວ່າໄມ້ອີ່ຫຍັງມັນກະ ມັນຫຼາຍປີ ປວກກະກິນເບິດແລ້ວ ມັນດອກເບິດແລ້ວໄມ້ນີ້. ສິ່ງທີ່ເອົາໄດ້ນີ້ກະຄືສັງກະສີນີ້ໄດ້ຢູ່ ຖ້າວ່າເຮົາຊິເອົາ ແລ້ວກະມ້າງເອົາເສົາມັນ ເສົາມັນນີ້ສາມາດມ້າງເອົາໄດ້ຫັ້ນນະພີ່ນ້ອງເອີຍ. ແຕ່ວ່າໂຖສ້ວມນີ້ກະບໍ່ສາມາດຈະເອົາໄດ້ແລ້ວ ມັນກໍ່ເປັນອິດບລັອກ. ອັນນີ້ມີແຕ່ວ່າເຮົາທຸບເອົາ ຍົກຕົວຢ່າງຫັ້ນນະ ຖ້າວ່າເຮົາຊິເອົາແຕ່ເສົາ. ນີ້ແຫຼະ ຕົວນີ້ຈະເປັນນ້ຳບາດານເພິ່ນເນາະ. ສ່ວນນ້ຳບາດານນີ້ກະ ທາງໃໝ່ນີ້ກະຖືວ່າແພງ ຫຼືວ່າເຈາະໃໝ່ນັ້ນແຫຼະ. ສ່ວນແມ່ນວ່າເຮົາຈະຍ້າຍລົງໄປພຸ້ນ ຖືວ່າໄກເຕີບພີ່ນ້ອງ ປະມານສັກເກືອບໆ 100 ແມັດພຸ້ນແຫຼະ ພຸ້ນ ຢູ່ສວນນະພຸ້ນ. ອັນເດ ນີ້ແຫຼະ ສວນຕົວນີ້ແຫຼະນີ້ ພຸ້ນ ຢູ່ພຸ້ນແຫຼະເນາະ. ບ່ອນທີ່ບ່າວແອນພາພໍ່ແມ່ພີ່ນ້ອງ FC ລົງໄປເບິ່ງມື້ກ່ອນໆນັ້ນແຫຼະ. ດຽວຂຶ້ນໄປຫາທາງເພິ່ນກ່ອນບາດນີ້. ນີ້ເດ້ ເອົາ ສະບາຍດີເດີ. ສະບາຍດີ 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 ສະບາຍດີ. ໂອ້ ຄຸຍກັນຫຍັງເດ້ເນາະ. ເວົ້າກັບເພິ່ນ ຖາມເພິ່ນວ່າຊິເອົາແອ້ມຝາກະຈາດຄືເກົ່າບໍ່ ຫຼືແອ້ມແປ້ນ ວ່າຊິເອົາແບບໃດ. ເອົາຝາກະຈາດ. ທາງເອື້ອຍວັນຈະເອົາແບບໃດນະ ຝາກະຈາດ? ໂດຍ. ມັນເຢັນບໍ່? ມັນເຢັນ. ໂອ້ ຄັນແປ້ນດີໆນີ້ບໍ່ມັກ ມັນຮ້ອນບໍ່? ບໍ່ໄດ້ ມັນຮ້ອນ. ກໍແມ່ນໄດ໋ ມັນເຢັນເດ້ເນາະ ຝາກະຈາດ. ມັນເຢັນ ລົມມັນເຂົ້າ. ແຕ່ວ່າຍາມຮ້ອນມັນບໍ່ຮ້ອນບໍ່ເນາະ. ບໍ່ ມັນກໍແບບນີ້ແຫຼະນີ້ ທຳມະດາ. ບໍ່ ຍາມຮ້ອນກໍອອກມາເກີຍກໍໂອເຄ ລົມເປົ່າໄປຊິ. ເຮັດແບບດຽວນີ້ບໍ່? ແບບນີ້ເລີຍບໍ່? ແບບນີ້ກໍໂອເຄໄດ໋. ໂອເຄຫັ້ນແຫຼະ. ໂອເຄໄດ໋ ແບບເຮົາ ອັນນີ້ກໍຂັ້ນ ເຮົາກໍຂັ້ນ ແລ້ວກໍໃຫ້ລາວນອນກັບລູກລາວກໍໂອເຄແລ້ວ. ຄືເປັນຕານັ່ງລະວ່ານີ້ກໍນັ່ງເກີຍນັ່ງເຢັນແບບໃສ່ລະບຽງ ຫ້ອງນ້ຳ. ນັ່ງເກີຍເຢັນໄປຊີ້ ແລ້ວກໍຍົກຕົວຢ່າງ ເຮົາຢາກເອົາຍາວກໍເອົາຍາວລົງອີກ ອັນນີ້ໃຫ້ລາວ ແມ່ນ ເຮັດຢູ່ເຮັດກິນໃນພື້ນຕົວນີ້ອີກຫັ້ນນະ. ເພາະວ່າຕົວນັ້ນໄດ້ຊິງາມກວ່າ ຕົວໃດ? ຕົວທີ່ເຮົາເຮັດນະ ມັນພໍດີຕະງອກຢູ່. ແຕ່ເພື່ອນນ້ອງອັນນັ້ນບໍ່? ນ້ອງເກີດນ້ອງນີ້ 14 ກໍຍັງບໍ່ງາມ. ງາມຢູ່ ຊົງໂມເດີນ. ຊົງໂມເດີນນ້ອຍໆຕະງອກ. ແມ່ນ ຊົງໂມເດີນມັນກໍງາມ ງາມອີກແບບໜຶ່ງ. ຕົວນີ້ເປັນລະບຽງມັນເນາະ ຕົວນັ້ນເປັນໂຕມັນ. ເຂົ້າຫ້ອງ ເຮັດເປັນຫ້ອງ ເຂົ້າຫ້ອງໜຶ່ງ ຂ້າງໃນ ຂ້າງນອກ ກໍນັ່ງເຢັນ ນັ່ງສະບາຍເລີຍນະ. ສອງຄົນເດ້ຊະ ພໍດີງາມ. ຫຼືວ່າແບບເຮົາມີເງິນມີຫຍັງແລ້ວ ເຮົາກໍເຮັດກະເທີບອອກໄວ້ ໜຶ້ງເຂົ້າໜຶ້ງນ້ຳຢູ່ລຸ່ມ ເທພື້ນ ບັດນີ້ຄັນມີໄດ໋ ບໍ່ພື້ນ ຄັນມີງົບ. ເຈົ້າບໍ່ມີບໍ່ຈັກ. ອັນບໍ່ມີ ໄປເລື້ອຍໆເນາະ. ໄປເລື້ອຍໆ. ບາງທີຜູ້ຫຼັກຜູ້ໃຫຍ່ທາງນັ້ນກໍເຂົ້າ ທາງນີ້ກໍເຂົ້າເດ້. ແມ່ນ ໄປເລື້ອຍໆ ກໍເບິ່ງຫັ້ນແຫຼະພີ່ນ້ອງ ວ່າເຮົາຊິເຮັດໄປຮອດສ່ຳໃດ ຂັ້ນໃດ. ເບິ່ງເງິນ ເນາະ ເພາະວ່າຜູ້ໃຫຍ່ເພິ່ນກໍໃຫ້ງົບມາແບບວ່າຈຳກັດຫັ້ນນະ. ເນາະ ກໍຍັງບໍ່ຮູ້ວ່າເພິ່ນຊິ ເພີ່ມເຕີມບໍ່ ເພີ່ມເຕີມມາບໍ່ ຫຼືວ່າຈັ່ງໃດ. ອັນນີ້ກໍໄດ້ ມັນກໍຂຶ້ນຢູ່ກັບຈຸດປະສົງຂອງເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນ ວ່າຊິໄປຕໍ່ບໍ່ ຫຼືເພິ່ນຊິເອົາສ່ຳນີ້ ແມ່ນບໍ່ເອື້ອຍວັນ? ໂດຍ. ຢາກໃຫ້ເພິ່ນໄປຕໍ່ຢູ່ບໍ່? ແມ່ນຢູ່. ແມ່ນຢູ່. ໂດຍ. ແລະຕອນນີ້ທາງບ່າວລາວມີງົບຫຍັງແດ່ແລະ? ງົບນະບໍ່? ແມ່ນ. ກໍວ່າຊິເຮັດເຮືອນນີ້ແຫຼະ ແຕ່ບໍ່ຮູ້ວ່າຊິເຮັດຮອດຂັ້ນໃດ. ແລະ ພໍຊື້ຫຍັງໂຕໃດໄດ້ແຫຼະ ລອງສະເໜີມາເບິ່ງດູຫັ້ນນະ. ກະຊິອຸປະກອນນີ້ແຫຼະ ໜ້າຊິໄດ້ເດີ ອຸປະກອນ ເຄື່ອງນີ້ແຫຼະ ເຄື່ອງນີ້ໜ້າຊິໄດ້ ໜ້າຊິພໍເດີ ບໍ່ແມ່ນ ຄ່າສ້າງເດ້ ຄ່າສ້າງນີ້ຍັງ ອັນນີ້ບອກໄວ້ກ່ອນເນາະ ຄ່າສ້າງນີ້ຍັງ ແລະເຮົາກໍຍັງບໍ່ຮູ້ທີ່ວ່າສ້າງທາງນີ້ນະ ເພິ່ນຊິເອີ້ນເທົ່າໃດ ເພາະວ່າທາງນັ້ນກັບທາງນີ້ບໍ່ຄືກັນເນາະ ແຕ່ວ່າຢູ່ພຸ້ນເຮົາຮູ້ຄ່າສ້າງ ລາຄາສ້າງຢູ່ພຸ້ນນະຮູ້ ເພາະວ່າເຮືອນມັນຊ່ຳນີ້ ລາຄານີ້ ມີແຕ່ວ່າມາເບິ່ງລາຄາສ້າງເນາະ ແມ່ນ ຖາມເບິ່ງລາຄາສ້າງເພິ່ນຊິເອີ້ນເທົ່າໃດ ແຕ່ມຸງນີ້ມີແລ້ວບໍ່? ແນວມຸງນະ ໜ້າຊິໄດ້ແລ້ວເນາະ ໄດ້ແລ້ວ ກໍເຫຼືອຄ່າສ້າງ ໜ້າຊິໄດ້ ລວມແນວມຸງຫັ້ນແຫຼະ ລວມໆແລ້ວກໍເຫຼືອຄ່າສ້າງເນາະ ຊິເຫຼືອແຕ່ຄ່າສ້າງ ຫຼືວ່າຍົກຕົວຢ່າງ ເຮັດຫ້ອງນ້ຳເພິ່ນໃນອະນາຄົດເນາະ ແມ່ນ ຫຼືວ່າກອກນ້ຳນັ້ນແຫຼະ ຄັນວ່າມັນຍ້າຍໄດ້ກໍຄືໂອເຄເນາະ ນ້ຳບາດານນີ້ ຄັນວ່າບໍ່ມີກໍເພິ່ນເລົ່າກໍໄດ້ຍ່າງຂຶ້ນມາຈັ່ງຊີ້ ແມ່ນ ຍ່າງຂຶ້ນມາໃສ່ນ້ຳຢູ່ພີ້ ບໍ່ຮູ້ວ່າມັນຊິເຈາະໄດ້ຫຼືບໍ່ເດີ ເພາະວ່າສ້າງລາວກໍເຄັມເນາະ ເຄັມບໍ່ອັນນີ້ນະ? ບໍ່ ຢູ່ ຕົວລຸ່ມນະເຄັມເນາະ ຕົວລຸ່ມນະລາວໃສ່ບໍ່ໄດ້ ມັນອາດຊິເປັນນຳເຈາະເລິກໂພດບາງທີກໍໄດ້ ກ່ຽວກັນບໍ່? ອາບນ້ຳໜອງນ້ຳໄຮ່ນາບໍ່ໄດ້ບໍ່? ຢ້ານແຕ່ລູກສາວ ຢ້ານລູກສາວ ຢ້ານລູກສາວຕົກນ້ຳ ລູກສາວເປັນຫຍັງ? ຢ້ານມັນຕົກນ້ຳ ແມ່ນບໍ່? ມັນເຄີຍຕົກມາຜ່ານມາແລ້ວ ຕົກຢູ່ໃສນະ? ຕົກຢູ່ໜອງ ບ່ອນນ້ອງເທີເຄີຍມາຫັ້ນເດ້ ໃຜເຫັນ? ອັນຄົນທາງບ້ານເຫັນ ຕົກໜອງຫີນຫັ້ນບໍ່? ແມ່ນ ອັນນີ້ກໍໄປຢູ່ໃກ້ຊິບໍ່ຢ້ານ ມັນຊິບໍ່ໄດ້ໄປລັກຫຼິ້ນນ້ຳບໍ່? ມັນໄປຢູ່ກັບໃຜຈັ່ງໄປຕົກໜອງນະ? ມັນໄປກັບເອື້ອຍນີ້ແຫຼະ ເອື້ອຍເຂົາລົງອາບນ້ຳກັບລູກ ອໍ ແລ້ວມັນລົງເລິກ ມັນລົງເລິກ ແມ່ລະບໍ່ເຫັນບາດ ບໍ່ເຫັນບາດນີ້ ໄປຫານຳຄົນມາຫາມັນ ພີ້ມັນພູມາທາງປ່າພີ້ ອ້າວ ໃຜຄືມັນບໍ່ນັ້ນເນາະ ດີແລ້ວມັນບໍ່ຕຸ້ຍເນາະ ໂອ້ຍ ຍັງພູ ມັນບໍ່ໄດ້ເລິກ ໄປນຳຄົນມາ ບໍ່ໄດ້ຮ້ອງຫາຊະບໍ່? ບໍ່ ຜົວລະມາກ່ອນແລ້ວ ຕັ້ງແຕ່ລູກກັບແມ່ຢູ່ໜອງ ແລ້ວບໍ່ໄດ້ຮ້ອງຫາລູກຕິ? ຮ້ອງມັນບໍ່ເຫັນກະຢູ່ນ້ຳພຸ້ນ ເຄີຍມາເລີຍ ມັນລີ້ບໍ່ຈັກ ມັນຕົກອີ່ຫຼີ ມັນຕົກອີ່ຫຼີ ມັນບໍ່ໄດ້ເຫິງ ຕົກ ມັນບໍ່ໄດ້ລົງເລິກ ມັນ ສົງໄສນ້ຳບໍ່ເລິກ ມັນອາດຊິຍ່າງເລາະຕາຝັ່ງໄປ ແມ່ນ ແລ້ວມັນກໍຍຸ່ມລົງ ມັນຕົກລົງແລ້ວບໍ່ເຫິງໃດ ບໍ່ໄດ້ຮອດ 5 ນາທີໃດ ແມ່ນແຫຼະ ຂະໜາດຜູ້ໃຫຍ່ເຮົາຍັງບໍ່ໄດ້ ຕານັ້ນ ຕາມັນລຽບ ມັນເບິ່ງ ເອີ ວັນນີ້ບໍ່ໄດ້ທຳມະດາໃດ ດື້ຄືກັນບໍ່? ບໍ່ໄດ້ຢ້ານໃຜໄປມື້ນັ້ນນະ ເບິ່ງຄືລອບໆແລບໆເນາະ ແຕ່ວ່າໄປກິນເຂົ້າຢູ່ ກິນແລ້ວພາໄປ ພີ່ນ້ອງເອີຍ ກະຊິຕາມນັ້ນແຫຼະເນາະ ຖ້າເກີດວ່າມີທັງຜູ້ຫຼັກຜູ້ໃຫຍ່ ທັງບ່າວແອນເພິ່ນເນາະ ສົມທົບເຂົ້າມາ ເພິ່ນຢາກຊ່ອຍສົມທົບກໍໄດ້ເດີພີ່ນ້ອງເດີ ໂດຍ ເລື່ອງຄ່າສ້າງເຮົາຍັງບໍ່ຮູ້ວ່າຊິເທົ່າໃດເນາະ ຄືມື້ນີ້ນະ ຊິມາເວົ້າກັບຊ່າງ ມາຕົກລົງກັບຊ່າງ ຂະໜາດເຮືອນ ແລ້ວກໍໃຫ້ຊ່າງນີ້ຄິດໄລ່ມາ ເຄື່ອງ ເຄື່ອງ ອັນນ່າ ວ່າມີຫຍັງ ມີຫຍັງແດ່ ແລ້ວກໍຄ່າສ້າງເທົ່າໃດ ແບບນີ້ ຂະໜາດເຮືອນນີ້ຮູ້ແລ້ວ ເທົ່າໃດນະ? ເອົາ ຄັນວ່າ 4 ຄູນ 5 ມັນຊິບໍ່ໃຫຍ່ໄປບໍ່? ກໍບໍ່ໃຫຍ່ເດ້ 4 ຄູນ 5 ນີ້ເດ້ ເດ້ ອັນນີ້ນີ້ປະມານເທົ່າໃດ? ອັນນັ້ນນະມັນ 4 ຄູນ 4 ຄູນ 5 ວ່າ ບໍ່ ຫຼື 4 ຄູນເທົ່າໃດ? 4 ຄູນ 4 ຄູນ 4.5 ມັນ 4 ຄູນ 5 ມັນຊິໃຫຍ່ໄດ້ ເພື່ອຄອນອີ່ຫຍັງມັນອອກໄປ ມັນກະກວ້າງໄດ້ ກວ້າງໄດ້ ກວ້າງ ເດ້ນີ້ 4 ແມັດຊ່ຳນີ້ແຫຼະ ແມ່ນຊ່ຳນີ້ ຊ່ຳນີ້ແຫຼະ ຊ່ຳ ເອົາຊ່ຳເກົ່ານີ້ກໍໄດ້ຕິ ເຮືອນນີ້ເນາະ ໂດຍ ເອົາແຕ່ມັນໜາແໜ້ນແຂງແຮງເນາະ ໂດຍ ບໍ່ຮົ່ວ ປວກບໍ່ຂຶ້ນ ແມ່ນ ຄັນປວກຂຶ້ນນີ້ຊິເຫັນຢູ່ບໍ່ບາດນີ້? ແລ້ວ ແລ້ວ ໂດຍ ໄລ່ປວກກໍບໍ່ໄດ້ຊ້ຳ ໃຜສາມາດຂີດສໍໃຫ້ແທນ ສໍໄລ່ແມ່ນ ມື້ນີ້ເດ້ ມື້ເພິ່ນອັນນັ້ນເດ້ ອໍ ມື້ງານນະບໍ່? ໂດຍ ໝົດ ນຶກວ່າແຕ່ຜົວຢູ່ ຜູ້ຜົວຂີດໄວ້ ຂີດໄມ້ໄວ້ບໍ່? ບໍ່ແມ່ນ ເຂົາຂີດໝົດ ມີຮອດເສື້ອ ຂ້ອຍເຫັນໄມ້ທາງນັ້ນ ມີຫຍັງເພີ່ມເຕີມບໍ່ ບ່າວແອນ? ກະຍັງບໍ່ມີແຫຼະ ກະມີແຕ່ວ່າ ສົມມຸດວ່າມີຜູ້ຫຼັກຜູ້ໃຫຍ່ສະເໜີງົບວ່າຢາກສົມທົບຫັ້ນນະ ແຟນກະຊິໄດ້ແຈ້ງທາງບ່າວລາວຫັ້ນນະ ໂດຍ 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 ມີຄົນສົມທົບເຂົ້າມາ. ໄດ້ ກໍບໍ່ຍາກໄດ໋ ຄັນແນວວ່າເຮົາຄຸຍກັບຊ່າງ ຕົກລົງກັບຊ່າງໄດ້ແລ້ວ. ມີແຕ່ວ່າຕອນນີ້ເຮົາໄປເບິ່ງຊ່າງເພິ່ນຊິວ່າລາຄາເທົ່າໃດຫັ້ນນະ ມັນກໍໜ້າຈະບໍ່ແພງປານໃດຕິ. ບໍ່ໜ້າຊິແພງ ບໍ່ໜ້າຊິແພງ ລື່ນທັງນັ້ນ. ຄັນວ່າແພງລື່ນທັງນັ້ນ ເຮົາກໍ ຂໍລົງ ກໍຕໍ່ລົງຫັ້ນແຫຼະເນາະ ເຮົາຮູ້ລາຄາຢູ່ເດ້. ສ່ຳເຮົາປະມານນີ້. ອັກໄມ້ນີ້ຊິກົກຢູ່ບໍ່ ຫຼືວ່າໃສ່ໂລດ? ກົກກໍໄດ້. ໄຟຢູ່ໃສ? ນີ້ແຫຼະ ນີ້ໄຟເຂົາເຈົ້າຕໍ່ ຂໍຕໍ່ເພິ່ນນີ້ແຫຼະ ເຂົາເຈົ້າມາໄຟ. ໃຫ້ເງິນ ບ່ອນໄຟຢູ່ໃກ້ ບັດນີ້ມັນຊິເຖິງຢູ່ບໍ່? ຈັກແຫຼະເດີບາດ ນີ້ແຫຼະ ຂ້ອຍຊິຖາມໂຕນີ້ແຫຼະ ມັນຊິແຮງ ມັນຊິພໍບໍ່? ບາງທີມັນດຶງໄກແລ້ວ ໄຟມັນກົບບໍ່ໄດ້ໃດ໋ ມັນໃສ່ໄຟ ອັນນີ້ແຮງໄກກວ່າເຮືອນນ້ອງໂອບໍ່ຈັກເນາະ. ໄກກວ່າ. ຂະໜາດເຂົາສ້າງເຂົາມາກົບໃນເຮືອນນັ້ນນະ ເຂົາກໍຍັງວ່າໄຟບໍ່ເຖິງ ໄຟເຮືອນພໍ່ບ້ານ. ກໍຖ້າເບິ່ງບາງທີຢູ່ໃນເຮືອນນັ້ນ ສ້າງມີໄຟບໍ່? ໄດ້ຊິກົບຢູ່ເຮືອນສ້າງ ເຮືອນພໍ່ແຮກເລີນະ. ມີ ກໍມີຢູ່ບ້ານ. ໂອ້ ຢູ່ບ້ານພຸ້ນ. ໂດຍ. ຖຽງນາເຂົາບໍ່ໄດ້ມີໄຟຟ້າບໍ່? ມີແຕ່ໂຊລາເຊວ. ໂອ້ ຖ້າວ່າໃຊ້ໄຟກໍຕ້ອງໃຊ້ນຳນີ້ ນຳເຮືອນຖຽງນາປູ່ເພິ່ນນີ້. ກໍນັ້ນແຫຼະ ບັນຫາວ່າມັນຊິກົບໄດ້ບໍ່ໄຟ ຂ້ອຍນີ້ຢ້ານບໍ່ໄດ້ ມັນໄກປານນີ້ ຈັກໄດ້ສອງສາຍເນາະ. ອັນນັ້ນກໍສອງສາຍຄືກັນ ມັນໄກ. ເຮືອນພໍ່ບ້ານນະກໍຍັງບໍ່ນັ້ນ ໄຟຕົກເດ້. ບາງທີຄັນໝໍ້ບ້ານເພິ່ນໃຫຍ່ມັນກໍບໍ່ຕົກ. ກໍລອງຖາມເຂົາເຈົ້າເບິ່ງ ຊິໄດ້ຫຼືບໍ່ໄດ້. ຊິລົງໄປນຳກັນຢູ່ບໍ່? ບໍ່. ໂດຍ. ລົງຫັ້ນແຫຼະເນາະ. ໂດຍ. ຕົວນ້ອຍເຂົາມາປຸກເຮືອນນະ ຢູ່ແຄມຫ້ອງເຮັດໄດ້. ແຄມໃດກໍບໍ່ບອກລາວ ລາວບໍ່ຈັກດອກ. ບໍ່ຈັກຊ້ຳ ຈັກເຮືອນໃຜວ່າ. ເສົານີ້ແຫຼະ ບໍ່ຮູ້ວ່າມັນຊິພໍຫຼືບໍ່ນະ. ບໍ່ພໍກໍ ອັນຄືວ່າມັນນະ ເຂົາເຈົ້າ ອັນເສົາເຂົາເຈົ້າກໍໄດ້ຫັ້ນວ່າ. ມີຄືກັນ. ສັ່ງເອົາຫັ້ນ ໂມງດຽວຍົກມາໂລດ. ຢູ່ບ້ານໂນນຍາງພຸ້ນບໍ່? ມີແຕ່ໃຫ້ເພິ່ນຕັດໃນນີ້ແຫຼະເພີ່ມ ຕັດເພີ່ມເຕີມໃສ່. ຄ່າເສົານີ້ເຮົາກໍຊິໄດ້ແບບຈ້າງເຂົາຕັດຕ່າງຫາກອີກໄດ໋ນີ້. ແມ່ນແຫຼະ. ເຂົາບໍ່ໄດ້ໄປໄລ່ລວມໃນລາຄາເຮັດເຮືອນໄດ໋ພີ່ນ້ອງ. ໃຜຊິໄປລວມ? ຄັນເຮົາມີໄມ້ ເຮົາມີໄມ້ນີ້ເຂົາກໍຊິຕັດໃຫ້ ມັນກໍຊິລາຄາໜຶ່ງ ມັນກໍຊິຖືກລົງ. ຖ້າວ່າເຮົາຊື້ເຂົາເລີຍ ມັນກໍຊິແພງຂຶ້ນເດ້. ກະຖາມລາວເບິ່ງ ລາວເຮົາວ່າ ຄືລາວເວົ້າວ່າພໍ ລາວເຮົາວ່າໄດ້ຢູ່. ປູ່ຄຳເພິ່ນນະບໍ່? ເອີ ລາວເວົ້າມື້ນັ້ນເດ້. ປູ່ຄຳເພິ່ນ ລາວໄປລ້ຽງຄວາຍແລ້ວ. ລ້ຽງຄວາຍແລ້ວບໍ່? ໂດຍ ລ້ຽງຄວາຍແລ້ວ. ລະກາຍມາເຈົ້ານີ້ກໍຫຼາຍໄດ໋ນີ້ນະ ໄປໜ້ອຍນີ້ເປັນເງິນບໍ່ໄດ້ນີ້. ແມ່ນແຫຼະ. ໄດ້ຮອດລົດບໍ່ໄດ້ ເປັນລາຄາເດ້ຈ້ະ. ເອວັນຈະໄດ້ລົດກະບະໄດ້ໄໝ? ໂອ້ຍ ຂັບບໍ່ເປັນດອກ ພໍດີໄປຕຳ ໄດ້ດອກ. ຢາກໄດ້ຢູ່ບໍ່ລົດ? ຢາກໄດ້. ຕອນນີ້ໃນຊີວິດນີ້ຢາກໄດ້ຫຍັງອັນດັບແລກ? ເອີຍ ຈະໄດ້ວິທະຍຸນ້ອຍ. ຢາກໄດ້ວິທະຍຸນ້ອຍ. ໂອ້ ເບິດໃນຊີວິດນີ້ບໍ່ໄດ້ຢາກໄດ້ອີ່ຫຍັງຫຼາຍ ຢາກໄດ້ວິທະຍຸ. ວິທະຍຸໜ່ວຍນັ້ນເດ້ຊະ. ຊື້ເອົາໃຫ້ຜົວກໍຍັງວ່າ ຜົວເອົາໄປເລີຍເດ້ ເພິ່ນຈະພາ. ຊີວິດນີ້ລາວບໍ່ໄດ້ຄິດຫຍັງເລີຍເນາະ. ມີແຕ່ວິທະຍຸ. ຢາກຟັງເພງຫຍັງຫັ້ນນະ? ເພງຫຍັງກໍໄດ້ດອກ ແຕ່ມັນມີ ເພງຫຍັງກໍໄດ້ ເພາະມັນຍາມເຫງົາ. ໃຜກໍຮ້ອງເພງຫຍັງກໍໄດ້ນະ. ແຕ່ປະມານ ເພາະມັນບໍ່ເຫງົາເດ້. ເອກະພົນບໍ່ ຫຼືວ່າມົນແຄນ? ເອກະພົນ. ເອກະພົນ ມົນຕະການນະບໍ່? ແມ່ນ. ເພງຫຍັງກໍໄດ້ນະບໍ່? ໂດຍ. ເອີ ແຕ່ກີ້ເພິ່ນວ່າມາດູນີ້ ແຕ່ກີ້ເພິ່ນຢູ່ ເພິ່ນຊິຂາຍ ນີ້ເພິ່ນມາຢູ່ແລ້ວ ບໍ່ມີໃຜຊື້. ໃຊ່ ໃຜຊື້ມາຢູ່ນ້ອຍໆໜຶ່ງ ມັນໃຫຍ່ເລີຍ. ໂຕນັ້ນກໍແມ່ນບໍ່? ດິນ ແມ່ນເບິດ. ໂອ້ ໄດ້ຫຼາຍເຕີບໄດ໋ ໄມ້ດູ່ລາວນີ້. ມັນມີຫຼາຍຕົ້ນ ຫຼາຍຕົ້ນ. ນັບມື້ມັນຊິໃຫຍ່ແລ້ວນີ້ ຄັນເຂົາບໍ່ຕັດມັນຫຍັງມັນ. ຂ້ອຍຍັງຢາກໄປຫາໄປປູກໄວ້ຢູ່ນີ້ ພໍໄດ້ອະນາຄົດເດ້. ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ເດີ. ຖ້າເບິ່ງຖ້າລຸ້ນໄປນຳກັນ ວ່າຊິອອກມາແບບໃດ ຊິຈົບຊິຄົບບໍ່ ຫຼືວ່າຈັ່ງໃດ? ຈົບຄົບ ຄືມີຫ້ອງນ້ຳນຳຫັ້ນແຫຼະ ຫ້ອງນ້ຳນີ້ ນ້ອງທຸບບໍ່ໄດ້ນະ ຫ້ອງນ້ຳ. ອ້າວ ທຸບໄດ້. ສ່ວນມາກນີ້ ອັນນີ້ຖາມຕົງໆເດີ ເຂົ້າຢູ່ບໍ່? ຂໍອະນຸຍາດເດີພີ່ນ້ອງເອີຍ ຂໍນັ່ງແບບສະບາຍໆນະ ມັນແໜ້ນ. ຫ້ອງນ້ຳນີ້ເຈົ້າ ອັນ ເຄີຍໃຊ້ຢູ່ ເຄີຍເຂົ້າຢູ່ບໍ່ນີ້? ຕັ້ງແຕ່ມີນີ້ບໍ່? ເຄີຍຢູ່ ເພິ່ນເຂົ້າ ແຕ່ເພິ່ນຍັງ ຜົວບໍ່? ເຈົ້ານະ ຜົວແຫຼະ. ເມຍນີ້ບໍ່ໄດ້ເຂົ້າ. ເຂົ້າຄືກັນນະກັບລູກ. ດຽວນີ້ບໍ່ໄດ້ເຂົ້າອີກ. ຄືວ່າເຫັນອັນເອົາຟືນເອົາຫຍັງເຂົ້າໄປ ຕົງເຕົາເຂົ້າໄປຢູ່ໃນ ແມ່ນ ຫ້ອງນ້ຳ ລະບົບລູກແຕ່ຍັງນ້ອຍແຕ່ກີ້. ປົບເຂົ້າໄປດັງຢູ່ພຸ້ນ. ວ່າຈະວ່າເຄີຍໃຊ້ຢູ່ບໍ່? ຫ້ອງນ້ຳກໍເອົາເສົາມັນ ໄດ້ຢູ່ ທຸບເອົາ. ມັນກໍຊິ ມັນບໍ່ພື້ນນະ ມັນກໍຊິລຳບາກແດ່. ລຳບາກຫັ້ນແຫຼະເນາະ. ແມ່ນ ຄັນບໍ່ມີຫ້ອງນ້ຳມັນກໍຊິລຳບາກຍາກ. ແມ່ນຢູ່ ຢູ່ນຳປ່ານຳຫຍັງກໍແບບ ຍາມອາບນ້ຳອາບໃນເນາະ. ອາບນ້ຳອາບໃນແລ້ວກໍກັບແບບ ຄັນກາງຄືນມັນກໍໄຄຢູ່. ກາງເວັນນີ້ຕິ. ກາງເວັນ ຄົນເຫັນນະນະ ກາງຄືນນະ ຄົນບໍ່ເຫັນເດ້ ແຕ່ມັນມືດ. ຄັນວ່າມັນບໍ່ຍາກເດ້ ປ່າມັນຫຼາຍ. ມັນບໍ່ ກາງເວັນມັນຢາກຖ່າຍປົບຖ່າຍແລ່ນເດ້ພີ່ນ້ອງເອີຍ. ຄືວ່າແຫຼະ ລາວບັດແບບບໍ່ເຫັນອີ່ຫຍັງນະ. ໃຜບໍ່ຮູ້ວ່າໃຜເຫັນລາວ. ເອີ ບໍ່ຮູ້ອີກ. ອີວັນ ສົມມຸດບ່າວລາວໃຫ້ເຈົ້າເລືອກຢ່າງໃດຢ່າງໜຶ່ງ ລະຫວ່າງເຮືອນກັບວິທະຍຸ ເຈົ້າຊິເລືອກໂຕໃດ? ເລືອກເບິ່ງດູ. ເລືອກເບິ່ງດູ. ຊິເອົາຫຍັງ? ວິທະຍຸກັບອັນນັ້ນອັນນີ້. ວິທະຍຸກັບເຮືອນ ເຈົ້າຊິເລືອກໂຕໃດ? ໃຫ້ເອົາຢ່າງໜຶ່ງ. ເຮືອນກັບວິທະຍຸ. ເຮືອນກັບວິທະຍຸ. ເອີ ຊິເອົາໂຕໃດ? ຄິດຄັກໆໄດ໋. ຄິດຜິດເລີຍຈົບ. ຄັນເອົາເດີ ຂ້ອຍຊິສະເໜີໃຫ້ເຈົ້າ ຄັນເຈົ້າວິທະຍຸເຈົ້າບໍ່ໄດ້ຟັງເພງ ເຈົ້າກໍມ່ວນ. ຄັນເຈົ້າເອົາເຮືອນ ເຮືອນເຈົ້າກໍມີຢູ່ນີ້ນະ. ວິທະຍຸເຈົ້າບໍ່ມີຫັ້ນເດຊະ. ເອີ ມັນບໍ່ມ່ວນບາດນີ້ເນາະ. ມັນບໍ່ມ່ວນບາດນີ້. ເອີ ແລ້ວເອົາໂຕໃດບາດນີ້? ເຈົ້າຊິເອົາຫຍັງເອົາ? ເຮືອນບັດມີພໍໄດ້ຢູ່ນີ້ເດ້. ພໍໄດ້ຢູ່ ແຕ່ວ່າເຮືອນບໍ່ແໜ້ນບໍ່ໜາໄດ໋. ເອີ ບໍ່ແໜ້ນບໍ່ໜາ ຫາກມີພໍໄດ້ຢູ່ ກຳປາງຢູ່ນີ້ແຫຼະນີ້. ເອົ້າ ຄິດບາດນີ້. ຖ້າໄດ້ເຮືອນໃໝ່ກໍເຈົ້າກໍຊິມີປະຕຸງປະຕູປິດ ກໍຊິດີກວ່ານີ້. ຖ້າໄດ້ເຮືອນແລ້ວວິທະຍຸບໍ່ໄດ້ໄດ໋. ຢູ່ບໍ່ໄດ້. ເອີ ເລືອກເອົາ. ແຕ່ໂຕນີ້ ບໍ່ແລ້ວ ເລືອກແລ້ວ ເລືອກແລ້ວເບິ່ງດູເອົາ. ຍັງຕັດສິນໃຈຍາກພີ່ນ້ອງເອີຍ ຄິດເອົາ. ແຄ່ວິທະຍຸກັບເຮືອນເນາະ. ເອີ ຕັດສິນໃຈຍາກ. ຂ້ອຍນີ້ຕັດໄດ້ຕັ້ງແຕ່ທີແລກ. ເອົາ ລອງເວົ້າເບິ່ງ ເລືອກໂຕໃດ? ເອີ ຈະໄດ້ວິທະຍຸເດ້. ຈະໄດ້ວິທະຍຸ. ເອີ ບໍ່ເລືອກເຮືອນ ເລືອກວິທະຍຸ. ໂອ້ ຄືຢາກໄດ້ແຮງເນາະ. ໂດຍ. ວິທະຍຸນີ້ໄດ້ແຮງ. ຢາກໄດ້ແຮງອີ່ຫຼີນີ້. ເພາະມັນບໍ່ເສົ້າເດ້ຄ່ະ. ມັນບໍ່ໂສກເສົ້າຄອບຄົວ. ເພາະບໍ່ເຫາະ ມັນບໍ່ໂສກເສົ້າ. ເພາະມັນບໍ່ໂສກບໍ່ເສົ້າເພິ່ນນະ. ໂດຍ. ຟັງເພງ ຟັງລຳ ຟັງຂ່າວ. ເອົາ ຖ້າເກີດໄປຟັງອັນ ພໍດີຊ່ວງທີ່ເຂົາເປີດເພງທີ່ວ່າຟັງກັບຜົວນີ້ ບໍ່ເສົ້າຕື່ມບໍ່? ບໍ່. ຮະ? ຊິບໍ່ໄຫ້ບໍ່? ຊິບໍ່ໄຫ້ຕິ? ເພງໂຕນັ້ນກໍຈັດແບບຟັງກັບຜົວຫັ້ນນະ. ບໍ່ ບໍ່ໄດ້. ຫຼືວ່າບາງເພງ ບາງເພງແບບຜົວມັກບາດນີ້ ເອີ ແລ້ວຟັງບາດນີ້ນີ້ ຊິບໍ່ ໂຕນັ້ນກໍມັກຢູ່ ຟັງຢູ່. ແບບຄິດເຫັນແບບນີ້ເດ້. ໂດຍ. ຟັງເພງ. ເວົ້າໄປຊິໄຫ້ບໍ່ຈັກນະ ຄືວ່າ ບໍ່ໄຫ້ດອກ. ກົ້ມນ້ຳຕາຊິປາກ. ໄດ້ຢອດຢູ່ບໍ່ ຢານະ? ຢູ່. ຢອດຈັກເທື່ອ? ຢອດແລ້ວກໍມັນຂັດໄດ້ບາດ. ມັນຂັດ. ຢອດແລ້ວກໍຂັດ. ເອີ ເລື່ອງກັບຕາກໍຢອດແລ້ວມັນຂັດ ຄື ຄືຂັດເລີຍ. ຕອນຊິໄປພວກກໍໃສ່ກຶ້ງກໍເອົາມາຢອດກໍຂັດ. ບາດນີ້ກໍບໍ່ໄດ້ໃສ່ເລີຍ. ຢອດຈັກເທື່ອມື້ໜຶ່ງ? ສອງ. ບາດນີ້ບໍ່ໄດ້ ຍັງບໍ່ໄດ້ຢອດ. ມັນຂັດ ມັນມື່ນບໍ່ໄດ້. ເຂົາເຈົ້າໃຫ້ຢອດນະ. ຢອດມັນຂັດ. ມື້ລະສາມສີ່ເທື່ອຜູ້ໃດ. ເຊົ້າ ທ່ຽງ ແລງ ກ່ອນນອນ. ເອີ ສີ່ເທື່ອ. ຊິເປັນຫຍັງ ມັນຖືກກັນເດ້. ມັນຂັດ ຂັດແລ້ວມັນຂັດ ເພາະວ່າມັນຊິໃຫ້ອັນນັ້ນອອກບໍ່ຈັກ. ອັນນີ້ ອັນແລກຄືມັນມີປະສິດທິພາບ ແບບວ່າ ເຂົາຮຽກວ່າມັນມີຫຍັງ ຕອນໄປກັບສະກິນກໍໃສ່ໃຈລະຫວ່າງກະ ເພິ່ນໄປກວດກໍເພິ່ນຈະເອົາໃຫ້ກັບຢອດ ຢອດທັງຜົວທັງເມຍ ແລ້ວກໍມັນບໍ່ໄດ້ກໍພາກັນຖິ້ມ. ອັນນີ້ ມັນໃຊ້ບໍ່ໄດ້. ຢອດໂລດ ມັນບໍ່ໄດ້ເປັນຫຍັງດອກ. ຄັນຢາບໍ່ດີ ໃຜຊິໝໍເພິ່ນຊິໃຫ້ມາ. ມັນ ຂັດຢູ່ ຂັດຈັກພັກໜຶ່ງແລ້ວມັນກໍເຊົາ. ໄມ້ເຮັດເຮືອນຄົວໄດ້ຢູ່ນີ້. ໄມ້ພວກນີ້ເຂົາກໍບໍ່ໄດ້ກົບດອກນີ້ ມັນແຕ່ຈັບຂຶ້ນໃສ່ເບິດ ເພາະວ່າມັນບໍ່ມີຟືນມີໄຟເດ້. ອັນນີ້ເຮົາກໍ ເຈົ້າໄປຈ້າງຊ່າງໃຫ້ຈະມາເຮັດອັນນີ້ ນີ້ແຫຼະ. ອັນນີ້ບໍ່ ຜູ້ເກົ່າ. ອັນນີ້ເຮົາກໍ ບາງທີກໍຟັງເບິ່ງຫັ້ນແຫຼະ ຊິໄດ້ກົບບໍ່ ຫຼືບໍ່ໄດ້ກົບ. ກົບກໍໄດ້ ບໍ່ກົບກໍໄດ້ຕິເນາະ ອີງຕາມແບບວ່າມັນຄວາມສະດວກຂອງເຮົາຫັ້ນແຫຼະ ຄືສະດວກຂອງເຮົາ ສະດວກຂອງຊ່າງນຳຫັ້ນແຫຼະ ຕາມສະຖານທີ່ເນາະ. ແມ່ນ ມັນແບບມັນ ເຂົາຮຽກວ່າມັນບໍ່ສະດວກຫັ້ນນະພີ່ນ້ອງ ມັນບໍ່ພ້ອມຫັ້ນນະ ຟືນໄຟ ແລ້ວກະ ຈັກແຫຼະເນາະ ຄັນຊິຕົກລົງກັບຊ່າງ ອາດຈະກົບຢູ່ເຮືອນເຈົ້າເດີ ຢ່າງແກ່ອອກມາເດີ ແກ່ອອກມາ ຄືເຮັດ ຄືເຮົາເຮັດຢູ່ພຸ້ນເດ້ ໃຫ້ຊ່າງເຂົາກົບ ເຂົາກົບແກ່ມາເອງເຂົາ ກົບເຂົາກໍໃສ່ລົດໄຖມາ ຊິເອົາແນວນັ້ນກໍໄດ້ ແລ້ວ ກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ກ່ອນເນາະ ຄລິບຕໍ່ໄປກໍ ໂອເຄ ພີ່ນ້ອງເອີຍ ຕອນນີ້ກໍມີແຕ່ວ່າຈະໄປເບິ່ງບ່ອນຕັ້ງເຮືອນຕັ້ງຊານໃຫ້ທາງເອື້ອຍວັນເພິ່ນເນາະ ກໍພໍດີວ່າເມື່ອກີ້ນີ້ກໍເວົ້າຫຍອກເວົ້າແຊວເພິ່ນ ລະຫວ່າງວິທະຍຸກັບເຮືອນ ຊິເລືອກຕົວໃດ ລາວວ່າເລືອກວິທະຍຸເດີ ລາວວ່າ ມັນບໍ່ເຫງົາ ລາວວ່າ ໂອເຄ ພີ່ນ້ອງເອີຍ ປະມານນີ້ແຫຼະຊະ ໄວ້ພໍ້ກັນ EP ຕໍ່ໄປເນາະ ແຕ່ວ່າ EP ນີ້ກໍພາເບິ່ງນີ້ແຫຼະ ຂໍໂຕຈົບຄລິບກ່ອນຊະ.